ສະບາຍດີ ແລະ ສະຫວັດດີເດີພີ່ນ້ອງ ຍາມເຊົ້າໆເນາະ. ຕອນນີ້ນ້ອງໂຕກຽວເຂົ້າມາຫາພີ່ນ້ອງ ແລ້ວກະຊິພາກັນມາເກັບໝາກກອກ ແລ້ວກະໝາກອັນສົມມໍ ຫຼືວ່າໝາກສະໝໍນັ້ນເອງເນາະ. ເຊົ້າມື້ນີ້ກະບັນຍາກາດເຢັນໆໜາວໆເນາະພີ່ນ້ອງ. ວັນນີ້ກະຊິມາເກັບໝາກກອກເອົາໄວ້ໄປໃສ່ຕຳ ມາເບິ່ງພີ່ນ້ອງ. ຊິຫຼົ່ນຢູ່ບໍ່? ສຸກຫຼືຍັງ? ມີອັນພີ່ນ້ອງເພິ່ນຄອມເມັນມາເນາະ ໃນຄລິບທີ່ອັນສາວມີກິນອໍຫຼາມນະ ເພິ່ນເວົ້າວ່າ ໂອ້ຍ ສາວມີດູປ່ຽນໄປນະ ວ່າດູອັນໂຊມໆຜອມໆ ເພາະວ່າມື້ນັ້ນນະເຮັດວຽກກະເມື່ອຍ ບາດນີ້ກະໜ້າກະບໍ່ໄດ້ແຕ່ງເນາະພີ່ນ້ອງ. ແລ້ວກະອີກຢ່າງໜຶ່ງກະ ແຕ່ລະມື້ນະຫັກໂຫມແດ່ ເຮັດວຽກແບບເລັ່ງເຄຍ ຢາກໃຫ້ມັນແປນ ຢາກໃຫ້ມັນສະອາດໄວໆນະພີ່ນ້ອງ. ບາດນີ້ນ້ຳໜັກກະລົງ ແລ້ວກະຄືວ່າແຫຼະ ເວລາເຮົາຢູ່ໄກເມືອງນະພີ່ນ້ອງ ເຮົາກະບໍ່ຄ່ອຍໄດ້ກິນເຂົ້າຕົ້ມຂະໜົມ ຍາກແດ່ເນາະ. ແຕ່ລະມື້ກະຊິອອກໄປລັດລົດຕົງເຕງພີ່ນ້ອງ ພໍໄດ້ກິນເລັກໆນ້ອຍໆເນາະ. ອີກຢ່າງໜຶ່ງກະຄວາມຄຽດ ຄວາມຄຽດສະສົມພີ່ນ້ອງ. ສາວມີແບບຄິດຫຼາຍນຳເລື່ອງເຮືອນເນາະ ຢາກໃຫ້ມັນຜ່ານໄປໄວໆ ສຳເລັດເບິດທຸກຢ່າງເນາະ ແລ້ວກະມີເວລາພັກຜ່ອນ. ມາເກັບໝາກກອກພີ່ນ້ອງ. ພີ່ນ້ອງເອີຍ ແບ້ເຂົ້າມາ ເບາະ ເຫັນໝາກກອກຫຼົ່ນບັກຫຼາຍໆໜຶ່ງ ເພິ່ນມີແບ້ເຂົ້າມາກິນແລ້ວ. ໄປເບິ່ງທາງພຸ້ນ ກໍໜໍ່ໄມ້. ໂອ້ ເຫັນແລ້ວ ແບ້ເຂົ້າມາເລີຍ ມາລັກກິນເດ້ພີ່ນ້ອງ ສຸກແລ້ວ. ໃສ່ຕຳແຊບໆ ຕຳເຂົ້າປຸ້ນ ຕຳມັນຫັ້ນຕຳນີ້ນະພີ່ນ້ອງ. ພີ່ນ້ອງ ໝາກກອກຫຼົ່ນແລ້ວ. ເອີຍ ມີເພິ່ນເອົາມາຂາຍໜ່ວຍນ້ອຍເທົ່າໃດ. ອໍ ນີ້ພີ່ນ້ອງ ປ້າ ໃສ່ຕຳຫຍັງກະແຊບໆເດ້ນີ້ພີ່ນ້ອງ ໝາກກອກ. ພີ່ນ້ອງເອີຍ ໜ່ວຍເຫຼືອງຄັກເວີຍນີ້ນະ ສຸກ ແບບນີ້ນະສຸກ ແບບພໍດີຄັກເລີຍ ມີບໍ່ໄດ້ເລະ. ປ້າ ຕຳເຂົ້າປຸ້ນເດ້ເນາະ ຕົ້ມໃສ່ປາຄໍ່ກະແຊບເດີ. ກິນໂຄໂລໂຄໂລລົງອັນຄອງໝົດ. ຢູ່ຄອງຜູ້ແຮງຫຼາຍແລ້ວ ແບ້ມັນລົງບໍ່ໄດ້. ເອີ ດີໆໆ ໜ່ວຍນີ້ເນາະ. ດຽວ ມີໃນນີ້ ໃນຝາກະເບື້ອງນີ້ ນີ້ ນັ້ນແຫຼະ ນັ້ນ ນັ້ນແຫຼະ ເອີ ນັ້ນແຫຼະ ພີ່ນ້ອງ. ບີບເບິ່ງມັນກະອ່ອນຢູ່ໜ້ອຍໜຶ່ງ. ໂອ້ຍ ຊິບໍ່ຕົກໃສ່ຫົວບໍ່? ເອີຍ ມະກອກຊິຕົກໃສ່ຫົວ. ໂອ້ ມັນແຕກນະ. ໂອ້ ແຕກມັນກະບໍ່ມີຂີ້ດິນ. ໝາກກອກຍັງແພງໃນຍາມນີ້ ເພາະວ່າມັນຍັງບໍ່ຫຼາຍນະພີ່ນ້ອງ ມັນຫາກະສຸກໃໝ່ເນາະ. ພີ່ນ້ອງ ໂອ້ຍ ພີ່ນ້ອງເອີຍ ອັນນີ້ກະຍັງບໍ່ທັນແລ້ວ ສ້າງເພິ່ນເອົາເຮັດມາກິນເນາະ. ອັນນີ້ກະຊິໃຫ້ເພິ່ນກໍ່ຂຶ້ນອີກເດີພີ່ນ້ອງ ມັນຕ່ຳໂພດ ໃຫ້ກໍ່ຂຶ້ນອີກຈັກສອງກ້ອນເນາະ. ດິບ ດິບ ຄັນແບ້ບໍ່ເຂົ້າມາກິນນະ ບຶດເດີພີ່ນ້ອງ. ມີເບິ່ງອີກເລື່ອງນີ້ ເບິ່ງທັນ ແບ້ກະກິນ ເພາະວ່າມັນຫວານນະພີ່ນ້ອງ. ເຫຼືອງຄັກຂະໜາດເນາະ. ແມ່ນ ເວລາເຮົາກິນນະ ຄືມັນຊິປ່ຽວໆເນາະ ແຕ່ວ່າກິນໄປກິນມາແລ້ວມັນຊິຫວານ ເວລາກິນນ້ຳແຮງຫວານ. ຕະກີ້ເຫັນແມ່ເພິ່ນເອົາໄປຈ້ຳເກືອ. ໂອ້ຍ ເຮົາກະຄືກັນ ຕະກີ້ໄປຂຸດກົບນະ ໃຫ້ກິນນ້ຳຫວານແມ່ວ່າ. ແມ່ນ ກິນນ້ຳຫວານໆ ເວລາກິນໝາກກອກນະພີ່ນ້ອງ. ບໍ່ທັນແບ້ພີ່ນ້ອງເອີຍ ເພາະວ່າອັນມັນຫຼົ່ນຫຼາຍ ມື້ວານນີ້ແຮງຫຼາຍ. ກະມີໄປເບິ່ງທາງອັນນະ ຊັ້ນອັນນະ ແບ້ກິນບໍ່ໄດ້. ອັງເປົາກິນໄໝ? ອັງເປົາ ອັງເປົາກິນໄໝ? ເຮົາຢຽບບໍ່ນີ້? ອ້າວ ຢຽບບໍ່ຮະ? ບໍ່ເຫັນເນາະ. ຢູ່ໃນໄມ້ອັນນີ້ບໍ່ມີບໍ່? ມັນເລີ່ມ ອ້າວ ເອີ ມີນີ້ ຢູ່ເທິງເລີຍ. ໂອ້ ໃຜປະໄວ້ນີ້? ອ້າວ ແມ່ນໃຜມາເກັບໄວ້? ອ້າວ ແມ່ນໃຜເກັບໄວ້? ແມ່ບໍ່? ຢ້ານແມ່ນແມ່ຫວາບໍ່ຈັກພີ່ນ້ອງ. ຢ້ານແມ່ນແມ່ ເພິ່ນເອົາໄປຂາຍດິບໆແບບນີ້ແຫຼະ ລອງບີບເບິ່ງຫາ. ເຮົາເອົາມາບົ່ມ ບົ່ມໄວ້. ບົ່ມກະສຸກເນາະ ສະແດງວ່າເອົາໜ່ວຍດິບກະໄດ້ເນາະ ເອົາໄປບົ່ມເນາະ. ລອງເບິ່ງ 20 ບາດ 10 ພັນກະນ້ອຍໆໜຶ່ງ. ອ້າວ ນີ້ໜ່ວຍນີ້ ພີ່ນ້ອງ. ອັນນີ້ປະມານກີ່ບາດເນຍ? ແຕກ. ອັນນີ້ປະມານເທົ່າໃດເນຍ? ໂອ້ ປະມານ 10 ພັນເດີໝີ. 10 ພັນເນາະ. ໜ້ອຍກວ່ານີ້ອີກ ຊ້ຳບໍ່ຈັກ ໜ່ວຍນ້ອຍໄດ໋ເຂົາຂາຍນະ. ພີ່ນ້ອງເອີຍ ໝາກກອກພັນນີ້ຫາໜ່ວຍໃຫຍ່ຄັກ. ອີ່ຫຼີ ໜ່ວຍໃຫຍ່ຄັກຂອງອັນທີ່ເຂົາເອົາໄປຂາຍ ໜ່ວຍນ້ອຍກວ່ານີ້ອີກ. ພີ່ນ້ອງເບິ່ງໝາກສົມມໍ ຫຼືວ່າໝາກສະໝໍ. ໝາກສະໝໍ ສົມມໍ ປ້າດ ຕົ້ນໃຫຍ່ອີ່ຫຼີ. ເບິ່ງອັນເກັບໝາກອັນສະໝໍໄປໄວ້ກິນກັບເປັນຢານະ. ອຸ້ຍ ກຳລັງຕົກເລີຍພີ່ນ້ອງ. ໂອ້ ເດ້ນີ້. ອ້າວ ນີ້ໄງ ພີ່ນ້ອງ ນີ້ ນີ້ ມັນແຕກ. ໂອ້ ໜ່ວຍນີ້ແຮງໃຫຍ່ນີ້. ວ້າ ໜ່ວຍໃຫຍ່ ໜ່ວຍໃຫຍ່. ນີ້ພີ່ນ້ອງ ມັນຈະຝາດໆເນາະ. ພີ່ນ້ອງ ຢູ່ນີ້ແຮງຫຼາຍ. ມັນຈະຝາດໆ ລົດຊາດ ແຕ່ວ່າມີປະໂຫຍດ. ພີ່ນ້ອງ ໃຄຢາກໄດ້ ຈະເກັບໄປຝາກນະ. ນີ້ ຫາກຍັງໄມ່ໄດ້ກັບງ່າຍເນາະ. ຢຸດຍາວພີ່ນ້ອງ ໃນຊ່ວງນີ້ນະ. ໂອ້ ອັນນັກຂຸດປະຈຳປີ. ເຈົ້າເອົາໄປກິນກັບປົ່ນປາ ແມ່ກໍກິນຄູ່ມື້. ມີປະໂຫຍດເດ້ ກິນ ເປັນຢານະ. ເຂົາເຈົ້າເອົາໄປເຮັດອັນຜົງອະເນາະ ໂຕກຽວເນາະ. ຜົງ ເຮັດຢາ. ຜົງຢາເນາະ ເຮັດຢາ. ຜົງຢານະ ກິນງ່າຍເນາະ. ເອີ ມີໃນກອງໄມ້ພີ້. ໂອ້ຍ ໜ່ວຍນີ້ໃຫຍ່ຂະໜາດ. ວ້າຍ ພີ້ ໂຕກຽວ ເຕັມເລີຍ. ໃຫຍ່ໂຕນີ້. ໂອ້ ເຕັມເລີຍ. ເດ້ ໂອ້ ໄດ້ຫຼາຍເນາະ. ອຸ້ຍ ພີ່ ພີ່ນ້ອງເຮົາພີ່. ທາງນີ້ກະອັນຫຼັງທໍ່ພີ່ນ້ອງ ຫຼັງທໍ່ມາ ນ້ຳເຂົ້າບ້ານເນາະ. ທໍ່ນ້ຳໄທທີ່ສາມີຊື້ມາແຕ່ໄທຫັ້ນນະ ບໍ່ພໍ ປະມານສອງເສັ້ນ. ອັນຈາກນີ້ມານີ້ ໄດ້ເດີນທໍ່ຫວຽດ ທໍ່ບາງຫັ້ນນະ ນີ້ ທໍ່ບາງໆນະ ມັນຊິແຕກງ່າຍ ມັນຊິກອບ. ໄດ້ແລ້ວພີ່ນ້ອງເອີຍ ໝາກກອກກັບອັນໝາກສົມມໍ ຫຼືວ່າສະໝໍ ຄັກຂະໜາດ. ໝາກກະທັນພີ່ນ້ອງ ລົມແຮງໆ ດົກໆ ໝາກກະທັນກໍດີ. ພີ່ນ້ອງເບິ່ງ ລົມພັດຕົ້ນອັນນີ້ ໃບຫຼົ່ນເບິດ ແລ້ວກໍຊິເຫຼືອແຕ່ໝາກໄດ໋ບາດນີ້ ໂຕໝາກກອກນະພີ່ນ້ອງ. ຢາກກິນຕຳເຂົ້າປຸ້ນເລີຍ ເຫັນໝາກກອກນະ. ແມ່ນ ແຊບເດ້ຫະ ໃສ່ຕຳເຂົ້າປຸ້ນ. ຮອບນີ້ຫາບໍ່ໄດ້ກິນຕຳເຂົ້າປຸ້ນຊຸມກັນກັບນ້ອງເລີຍ. ສາມີຫັ້ນຊື້ອັນລົດຕົງເຕງເທື່ອລະເຄິ່ງໂລ ເອົາມາຕຳກິນ. ກາຍໄປແລ້ວບໍ່? ແມ່ນ ຕົງເຕງໄປລະ. ຕົງເຕງໄປແລ້ວ. ຕົງເຕງຫັ້ນ ໃຄແນ່ ດຽວນີ້ຫາຕົງເຕງມາຈອດຖາມໄດ໋. ໂອ້ ແຕ່ກ່ອນນະມາແລະ ອັນໄປຢືນລັດລົດຕົງເຕງຫັ້ນນະ ຂີ່ກາຍຕະຫຼອດ. ອັນບໍ່ຂີ່ກາຍ ເປັນເຄິ່ງຊົ່ວໂມງບໍ່ມາ ຈົນຖອດໃຈ ຖອດໃຈແລ້ວກະຍ່າງຂຶ້ນມາຮອດເຮືອນ ຮອດຂັ້ນໄດພໍດີລົດຕົງເຕງມາ. ໂອ້ຍ ວ່າສົງໄສອັນດວງບໍ່ສົມພົງກັບລົດຕົງເຕງວ່າ. ບັດນີ້ພໍເຮົາຊື້ນຳເພິ່ນດຸໆນະ ບັດນີ້ເພິ່ນກາຍມາ ເພິ່ນກະຊິຈອດ ແລ້ວເພິ່ນກະຊິປິກໆໆ ພໍໄດ້ຊື້ອັນ ເຂົາບໍ່ຕົກລະ ລົມໜາວແລ້ວບັດນີ້. ນ້ອງ ໝາກສະໝໍລ່ວງ ອັນເຂົາເຈົ້າເກັບໄປຂາຍເດ້ ໂຕກຽວ ຢູ່ຕະຫຼາດນັດຄ່ະ. ອັນນີ້ຄ່ະ ເກັບໄປຂາຍໄດ້ນະ. ປະມານນີ້ເລີຍເນາະພີ່ນ້ອງ ຕອນນີ້ກະປະມານ 9 ໂມງປາຍເນາະ ເຮົາກະຊິເຮັດຫັ້ນເຮັດນີ້ພີ່ນ້ອງ ຕອກໆແຕກໆໄປເນາະ. ແລ້ວກະໂຕນີ້ພາພີ່ນ້ອງມາເບິ່ງ ໂຕນີ້ນະ ເປັນບໍ່ບາດານເກົ່າເດ້ພີ່ນ້ອງ ເພາະວ່າມີ FC ເພິ່ນຄອມເມັນມາຖາມເນາະວ່າ ທຳໄມຫ້ອງນ້ຳມັນໃກ້ບໍ່ບາດານເນາະ ກໍຄືບໍ່ເກົ່າເດີພີ່ນ້ອງ ອັນນີ້ຄ່ະ. ເຮົາບໍ່ໄດ້ໃຊ້ແລ້ວເນາະ ມີແຕ່ຊິລໍໃຫ້ອັນຊ່າງເພິ່ນມ້າງອອກເນາະ. ບໍ່ເຮົາຫະ ເປັນບໍ່ນັ້ນພີ່ນ້ອງ ທີ່ໃຊ້ງານຈິງເນາະ. ບໍ່ກັບໂຕອັນບ້ານນີ້ຫ່າງກັນ 30 ເມັດ ໄກເຕີບພີ່ນ້ອງ. ໝາກກະທັນ ຊິໃຫ້ເກັບໝາກກະທັນສຸກ ແຊບໄດ໋ ໝາກກະທັນ ກໍຫຼາຍແຮງພີ່ນ້ອງເດ້. ແຊບໄດ໋ໂຕນີ້ຫະ. ໂອ້ຍ ນີ້ໆ ເອົາໄມ້ມາຕີໃຫ້ພີ່ນ້ອງເພິ່ນເບິ່ງ. ແຊບໄດ໋ພີ່ນ້ອງ ໂຕນີ້ກາລັນຕີ. ພີ່ນ້ອງ ເຮົາຊິເອົາໄມ້ຟາດໂຕນີ້. ກຳລັງສຸກ ແຕ່ວ່າສຸກບໍ່ຫຼາຍ ດົກມາກ. ໂອ້ຍ ບາດເພິ່ນສຸກແຮງເຫຼືອງອະລ່າມ. ແມ່ນ ພີ່ນ້ອງເອີຍ ເຫຼືອງເຕັມຕົ້ນເລີຍເດ້ພີ່ນ້ອງ. ອັງເປົາ ອັງເປົາ. ຊິມໝາກກະທັນກ່ອນ. ຊ່ວງນີ້ມືກໍຫ້າວໆ ຫ່ຽວໆ ເຮັດວຽກແດ່ ແລ້ວກໍ ໜາວ ໜາວແດ່ພີ່ນ້ອງ ມືກໍຄວນມາຂີ້ໄລ່ຕົວນີ້. ສະອອນແຕ່ອັງເປົາເດີ ຍາມນີ້ບໍ່ໜາວ ຄົນຫຼາຍ. ໜ່ວຍສຸກຫາແຊບເດີພີ່ນ້ອງ. ແຊບ. ລໍໃຫ້ເພິ່ນສຸກກວ່ານີ້ກ່ອນເນາະ ເພິ່ນກະຈົນງ່າຊິກ່ອງພຸ້ນລະພີ່ນ້ອງ. ເຮັດພິກເກືອມາກິນແຊບແທ້ໃດ. ເອົາ ພີ່ນ້ອງ ສຳລັບຄລິບນີ້ສາວມີກັບນ້ອງຂໍຕົວລາໄປກ່ອນເດີພີ່ນ້ອງ. ຈັ່ງໃດກໍຝາກພີ່ນ້ອງເປັນກຳລັງໃຈໃຫ້ສາວມີ ດ້ວຍການບໍ່ກົດຂ້າມໂຄສະນາພີ່ນ້ອງ ພໍໄດ້ແບບເຕີມເນັດ ແລ້ວກະຊື້ຢາກຊື້ກິນນີ້ແຫຼະເນາະ. ສຳລັບຄລິບນີ້ຂໍຕົວລາໄປກ່ອນພີ່ນ້ອງ ສະບາຍດີ ບາຍບາຍ.